ໂອ້ໂຫ ທຸກຄົນ ນັ້ນກໍຄືວັດຜາຊ່ອນແກ້ວເນາະ. ທີ່ເຂົາເຮັດໃຫ້ບ່າວຫວ່າງນີ້ ແບບວ່າຮ້ອງໂອ້ໂຫເລີຍນະ ເພາະວ່າມັນສວຍງາມຫຼາຍເນາະ ກໍຄືເປັນວັດທີ່ເປັນແຫຼ່ງທ່ອງທ່ຽວເລີຍກໍວ່າໄດ້ນະ ພໍ່ແມ່ພີ່ນ້ອງ ຢູ່ປະເທດໄທເນາະ. ຖ້າວ່າບ່າວຫວ່າງເວົ້າຜິດພາດປະການໃດ ຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງ. ບ່າວຫວ່າງກໍຢາກໃຫ້ FC ໄດ້ເຫັນວິດີໂອໄປພ້ອມໆກັນ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີ FC ເບິດທຸກຄົນທຸກທ່ານເນາະ. ມື້ນີ້ບ່າວຫວ່າງກະຊິເອົາວິດີໂອມາຝາກ FC ມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນເນາະ ກໍຄືເປັນວິດີໂອວັດເນາະ ວັດຜາຊ່ອນແກ້ວ ຢູ່ຈັງຫວັດເພັດຊະບູນເນາະທຸກຄົນ. ນັ້ນກໍຄືເປັນວັດທີ່ສວຍງາມຫຼາຍເນາະ ແລ້ວກໍມີພະພຸດທະຮູບເນາະ ແລ້ວກະຫຼາຍໆຢ່າງ ພໍ່ແມ່ພີ່ນ້ອງເນາະ ທີ່ເຮົາໄດ້ເຫັນໃນວິດີໂອເນາະ. ແລ້ວກະເປັນຈັ່ງໃດແດ່ ບ່າວຫວ່າງກະຢາກໃຫ້ພໍ່ແມ່ພີ່ນ້ອງຄອມເມັນມາເບິ່ງວ່າໃຜເຄີຍໄປແດ່ ວັດຜາຊ່ອນແກ້ວເນາະ ສວຍງາມຂະໜາດໃດເນາະ ໃຜໄດ້ໄປເຫັນຕົວຈິງແດ່. ບ່າວຫວ່າງຍັງບໍ່ທັນໄດ້ເຄີຍໄປເຫັນຕົວຈິງຈັກເທື່ອ ພໍ່ແມ່ພີ່ນ້ອງເນາະ ແລ້ວກະໄດ້ເຫັນແຕ່ຢູ່ໃນວິດີໂອ ກໍເລີຍວ່າ ເອົ້າ ເພິ່ນກໍເປັນສະຖານທີ່ທ່ອງທ່ຽວ ແລ້ວກະໃຜທີ່ເຄີຍໄປ ຫຼືວ່າໃຜທີ່ຢາກໄປເນາະ ກໍໄປທ່ຽວໄດ້ ພໍ່ແມ່ພີ່ນ້ອງເນາະ. ໃຜໄປຈັງຫວັດໃກ້ຄຽງ ຫຼືວ່າຈັງຫວັດນັ້ນກະຂ້າມໄປເບິ່ງເນາະ ຫຼືວ່າໄປໃຫ້ຮອດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ເພື່ອວ່າເຮົາຈະໄດ້ເຫັນເນາະ ແລ້ວກໍໄປສັກກາລະບູຊາເນາະ. ກະເພື່ອວ່າຈະໄດ້ມາເລົ່າສູ່ລູກສູ່ຫຼານຟັງວ່າ ຂ້ອຍກໍເຄີຍໄປເດ້ ວ່າຊັ້ນຊີ້ນະເນາະ ພໍ່ແມ່ພີ່ນ້ອງ. ເອົາ FC ກະໃຜໄປກໍຄອມເມັນມາໄດ້ເນາະ ເພັດຊະບູນເພິ່ນວ່ານະ ກະມີວິດີໂອຢູ່ ພໍ່ແມ່ພີ່ນ້ອງ ເພິ່ນກໍຈະບອກລາຍລະອຽດ ແລ້ວກໍເພິ່ນເລົ່າປະຫວັດພ້ອມ ປະຫວັດຄວາມເປັນມາຂອງວັດແຫ່ງນີ້ນະ ເພິ່ນກໍເລົ່າປະຫວັດໂດຍຫຍໍ້ເນາະ ກະເພື່ອໃຫ້ FC ເຂົ້າໃຈ. ບ່າວຫວ່າງກໍຈະເອົາວິດີໂອໃຫ້ເບິ່ງນຳ ພໍ່ແມ່ພີ່ນ້ອງເນາະ. ໃຜເຄີຍໄປແດ່ກະມີຫຍັງແດ່ທີ່ເຮົາມີເຄີຍເຫັນຢູ່ໃນຫັ້ນນະ ກໍມາເວົ້າສູ່ກັນຟັງໄດ້ ພໍ່ແມ່ພີ່ນ້ອງເນາະ. ກໍຄືແບບເປັນບ່ອນທີ່ວ່າສະອາດງາມຕາຫຼາຍເນາະ ບ່ອນທ່ອງທ່ຽວຢູ່ຈັງຫວັດຂອງເພິ່ນນະ ພໍ່ແມ່ພີ່ນ້ອງ. ເປັນຈັງຫວັດໃຫຍ່ບໍ່ ໂຕນີ້ບ່າວຫວ່າງກໍບໍ່ຮູ້ຈັກເດີ FC ເດີ. ຖ້າວ່າ FC ຮູ້ຈັກເນາະ ທ່ານຜູ້ຊົມຮູ້ຈັກກໍຄອມເມັນມາໄດ້ວ່າ ເປັນຈັງຫວັດທີ່ໃຫຍ່ເນາະ ເປັນຈັງຫວັດທີ່ໃຫຍ່ຫຼາຍ ບ່າວຫວ່າງ ປະມານນີ້ເນາະ ບອກບ່າວຫວ່າງໄດ້. ແລ້ວກະບ່ອນທີ່ເພິ່ນເຮັດເປັນພະພຸດທະຮູບ ເພິ່ນເຮັດພະພຸດທະຮູບນະ ພໍ່ແມ່ພີ່ນ້ອງເນາະ ຮູບປັ້ນພະພຸດທະຮູບນະ ເພິ່ນກໍຈະເຮັດເປັນຊັ້ນ ເປັນຊັ້ນ ເປັນຊັ້ນລົງມາ ສວຍງາມຫຼາຍ ເປັນສີຂາວເນາະ. ເຫັນແບບວ່າເພິ່ນຂີ່ລົດເຂົ້າໄປນີ້ນະ ກໍຈະແນມແຕ່ໄກກໍຈະເຫັນຄວາມສວຍງາມ ແລ້ວກະຢູ່ໃກ້ກັບແບບເປັນໝອກ ເປັນໝອກເປັນຄວັນນີ້ ພໍ່ແມ່ພີ່ນ້ອງ ບວກກັບທຳມະຊາດຢູ່ບໍລິເວນອ້ອມຮອບນັ້ນ ແລ້ວກະສວຍງາມຫຼາຍເນາະ. ໄດ້ເຫັນແລ້ວກໍເປັນຈັ່ງໃດແດ່ ພໍ່ແມ່ພີ່ນ້ອງເນາະ. ຜາຊ່ອນແກ້ວເນາະທຸກຄົນ ເປັນສິ່ງທີ່ສວຍງາມເນາະ ເພິ່ນປະດັບປະດາຫຼາຍຢ່າງ ພໍ່ແມ່ພີ່ນ້ອງເອີຍເນາະ ບໍ່ວ່າຈະເປັນລວດລາຍເພິ່ນຕ່າງໆນະ ເຮັດແບບສວຍງາມຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ເປັນວັດທີ່ແບບເຮົາຫາເບິ່ງໄດ້ຍາກນະ ແຕ່ວ່າແຖວລາວເຮົາກະໜ້າຈະເປັນພຸ້ນແຫຼະ ແຖວຫຼວງພະບາງພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ບ່ອນທີ່ສວຍງາມເນາະ ແລ້ວກະບ່ອນແຫຼ່ງທ່ອງທ່ຽວນະ ເປັນວັດວາ. ແຕ່ວ່າໃຜທີ່ເຫັນແລ້ວກໍຄອມເມັນມາບອກບ່າວຫວ່າງເນາະ ຂອງພີ່ນ້ອງເນາະ ໃຜແດ່ເຄີຍໄດ້ໄປນະ. ບ່າວຫວ່າງນີ້ໄດ້ເຫັນແຕ່ວິດີໂອນີ້ກະເອົາມາຝາກໃຫ້ພີ່ນ້ອງ FC ນີ້ກະມີກຳລັງໃຈເຮັດຕໍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເພື່ອໃຫ້ FC ນີ້ໄດ້ມີສ່ວນຮ່ວມໃນຄລິບວິດີໂອຂອງບ່າວຫວ່າງເນາະ. ຄອມເມັນກັນໄດ້ ພໍ່ແມ່ພີ່ນ້ອງເນາະ ຖາມຂ່າວຖາມຄາວກັນ. ບ່າວຫວ່າງກໍຢູ່ດີມີແຮງຄືເກົ່າ ພໍ່ແມ່ພີ່ນ້ອງເນາະ ໄດ້ມາອັບຄລິບ ໄດ້ມາເຮັດວິດີໂອອອກມາໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ ທີ່ທ່ອງທ່ຽວນະ ຢູ່ທາງປະເທດໄທເນາະ. ບ່າວຫວ່າງເຫັນແລ້ວກໍມີເຫັນຜູ້ດຽວນະ ພໍ່ແມ່ພີ່ນ້ອງ ຢາກໃຫ້ FC ນີ້ ຢາກໃຫ້ທ່ານຜູ້ຊົມນີ້ນະ ໄດ້ເຫັນນຳກັນເນາະ. ອັນນີ້ກໍເປັນ ສິ່ງທີ່ສວຍງາມ ແລ້ວກໍຢາກເອົາມາເຜີຍແຜ່ຕໍ່ ພໍ່ແມ່ພີ່ນ້ອງເອີຍ. ສວຍງາມຫຼາຍ ບໍ່ວ່າຈະເປັນມຸມ ຫຼາຍໆມຸມເນາະ ທີ່ເຮົາໄດ້ເຫັນ ເອັຟຊີ ທຸກຄົນ ຖືວ່າສວຍງາມເນາະ ໂຕນີ້ກໍໄດ້. ບ່າວຫວ່າງກໍບໍ່ຮູ້ຈັກແນວຊິວ່ານະ ພໍ່ແມ່ພີ່ນ້ອງເນາະ ເພາະວ່າຫຼາຍໆຄົນກໍອາດຈະເຄີຍເຫັນເນາະ ແຕ່ວ່າບ່າວຫວ່າງນີ້ເຄີຍເຫັນຢູ່ເນາະ ເຄີຍເຫັນ ບໍ່ແມ່ນວ່າໄປສຳຜັດດ້ວຍຕົວເອງໃດ ກໍຄືເຫັນແຕ່ນຳວິດີໂອນີ້ແຫຼະເນາະ. ບ່າວຫວ່າງເຫັນແລ້ວກໍເລີຍວ່າຢາກເອົາມາຝາກມາຕ້ອນ ມາໃຫ້ໄດ້ຊົມພ້ອມໆກັນ ແລ້ວກໍຄອມເມັນຢູ່ໃຕ້ຄລິບແດ່ນະ. ຄົນນີ້ກໍຄືຊິໄປຫຼາຍຂະໜາດ ພໍ່ແມ່ພີ່ນ້ອງເນາະ ເພາະວ່າມັນເປັນສະຖານທີ່ທ່ອງທ່ຽວຫັ້ນນະ ຫຼາຍປະເທດເລີຍແຫຼະ ທີ່ວ່າມາທ່ຽວຫັ້ນນະ. ເປັນສິ່ງທີ່ສວຍງາມຫຼາຍເນາະ ແລ້ວກະໜ້າດຶງດູດຄົນມາທ່ຽວມາຊົມ. ມີປະຫວັດຄວາມເປັນມາວ່າເພິ່ນວ່າເຫັນອັນລູກແກ້ວລອຍຢູ່ເທິງວ່າຊັ້ນ ແລ້ວກະບ້ານເພິ່ນກະເລີຍວ່າເວົ້າສືບຕໍ່ກັນມາເນາະ ເພິ່ນກະເລີຍຕັ້ງຊື່ວັດນັ້ນເປັນວັດຜາຊ່ອງແກ້ວເລີຍ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເປັນປະຫວັດຄວາມເປັນມາທີ່ຄັກກວ່ານີ້ ກໍຄືຕ້ອງໄປເບິ່ງຢູ່ທາງປະຫວັດຄວາມເປັນມາພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເພາະວ່າບາງກໍບໍ່ຄ່ອຍອັນລະອຽດປານໃດນະ ພໍ່ແມ່ພີ່ນ້ອງເນາະ ແຕ່ວ່າຢາກເອົາມາຝາກມາຕ້ອນ ມາໃຫ້ເອັຟຊີໄດ້ເບິ່ງໄດ້ຊົມນຳກັນເນາະ. ຖ້າມີໂອກາດເວລາ ຖ້າມີເງິນເນາະ ໄປຄືກັນ ພໍ່ແມ່ພີ່ນ້ອງ ໄປທ່ອງໄປທ່ຽວເນາະ ທ່ຽວເບິ່ງເດີເນາະ ໄປໃຫ້ເຫັນ ເພື່ອວ່າໃຫ້ເບີກບານມ່ວນຊື່ນໃນຈິດໃນໃຈ ພໍ່ແມ່ພີ່ນ້ອງ ໄປທ່ຽວເບິ່ງເນາະ ຢູ່ຈັງຫວັດເພັດຊະບູນເພິ່ນວ່າ. ຫຼາຍໆຄົນກໍອາດຈະເຄີຍໄປເນາະ ແຕ່ວ່າຫຼາຍຄົນກໍອາດຈະບໍ່ເຄີຍໄປເນາະ ໂດຍສະເພາະບ່າວຫວ່າງແລ້ວກໍຍັງບໍ່ທັນໄດ້ເຄີຍໄປ ພໍ່ແມ່ພີ່ນ້ອງ. ເປັນສະຖານທີ່ທ່ອງທ່ຽວຂອງປະເທດໄທ ພໍ່ແມ່ພີ່ນ້ອງເອີຍເນາະ. ບ່າວຫວ່າງກໍດີໃຈ ພໍ່ແມ່ພີ່ນ້ອງ ທີ່ວ່າໄດ້ເຫັນນະ ພີ່ນ້ອງ. ນີ້ເປັນບ່ອນທີ່ສະຖານທີ່ທ່ອງທ່ຽວເນາະ ພໍ່ແມ່ພີ່ນ້ອງ. ຫຼາຍໆຄົນກໍອາດຈະຢາກໄປເບິ່ງດ້ວຍຕົວເອງ ຢາກໄປເຫັນເນາະ ພະພຸດທະຮູບອົງບັກໃຫຍ່ໆໜຶ່ງເນາະ. ຄືບ່າວຫວ່າງນີ້ກໍຢາກໄປເຫັນແຫຼະ ພໍ່ແມ່ພີ່ນ້ອງ. ສາທຸບຸນເນາະ ຂໍໃຫ້ຢູ່ດີມີແຮງ ເປັນບຸນຕາທີ່ໄດ້ເຫັນວັດພະທາດຜາຊ່ອນແກ້ວ ເອັຟຊີທຸກຄົນທຸກທ່ານ. ປາດຕິໂທ ມີຕົ້ນໄມ້ໃບຫຍ້າ ແລ້ວກະປະຫວັດຄວາມເປັນມາ ເພິ່ນເຫັນລູກແກ້ວລອຍໄປ ແລ້ວກະຫາຍແວັບໄປເລີຍນະ ເພິ່ນກໍເລີຍຕັ້ງຊື່ວ່າວັດຜາຊ່ອນແກ້ວເນາະ. ເຮົາແນມໄປແຕ່ໄກ ເຮົາກໍຈະເຫັນພະພຸດທະຮູບອົງຂາວໆໃຫຍ່ໆເນາະ ພໍ່ແມ່ພີ່ນ້ອງ ມີລູກແກ້ວໃຫຍ່ໆເນາະ. ແລ້ວກະມີພະພຸດທະຮູບແດ່ ແລ້ວກະບ່ອນທີ່ເພິ່ນປະດັບປະດານັ້ນແຫຼະເນາະ ຫຼາຍໆຢ່າງ ພໍ່ແມ່ພີ່ນ້ອງເອີຍ. ເປັນສິ່ງທີ່ງາມຫຼາຍເນາະ ພໍ່ແມ່ພີ່ນ້ອງ ສວຍງາມຫຼາຍເນາະ. ຄືເວົ້ານັ້ນແຫຼະເນາະ ໃຜໄດ້ເຄີຍໄປແດ່ກໍຄອມເມັນມາໄດ້ ພໍ່ແມ່ພີ່ນ້ອງເນາະ ເພື່ອວ່າໃຫ້ຜູ້ທີ່ບໍ່ເຄີຍໄປນະ ໄດ້ຮູ້ຈັກເນາະ ພໍ່ແມ່ພີ່ນ້ອງ ໄດ້ຮູ້ຈັກ ບອກຕໍ່ກັນເນາະ. ວິດີໂອນີ້ກໍຊິປະມານສ່ຳນີ້ ພໍ່ແມ່ພີ່ນ້ອງ ແລ້ວກໍມາຕິດຕາມເບິ່ງວິດີໂອຕໍ່ໄປເນາະ ວ່າບ່າວຫວ່າງຈະຫາອີ່ຫຍັງແດ່ເດມາໃຫ້ເອັຟຊີໄດ້ເບິ່ງໄດ້ຊົມນຳກັນເນາະ ເພື່ອໄດ້ມີສ່ວນຮ່ວມໃນວິດີໂອຂອງບ່າວຫວ່າງເນາະ. ຂອບຄຸນເອັຟຊີທາງປະເທດໄທ ແລ້ວກໍເອັຟຊີທີ່ຢູ່ຕ່າງປະເທດນຳເດີ ທີ່ວ່າເຂົ້າມາຮັບຊົມ ແລະ ຕິດຕາມ ໃຫ້ກຳລັງໃຈບ່າວຫວ່າງຕະຫຼອດມາ ເອື້ອຍອ້າຍທຸກຄົນທຸກທ່ານເນາະ. ໃຫ້ຢູ່ດີມີແຮງ. ຄລິບນີ້ໄປແລ້ວ ສະຫວັດດີຄັບ ສະບາຍດີ.